ສະບາຍດີທຸກໆຄົນເນາະ, ມື້ນີ້ເຮົາກະຊິພາຂີ່ລົດເລາະຊົມນະຄອນຫຼວງວຽງຈັນເນາະ, ກະຄືຖະໜົນລ້ານຊ້າງເນາະ. ຈຸດທີ່ເຮົາອັດຄລິບນີ້ກະຄືຢູ່ເຂດດົງປ່າລານເນາະ, ເສັ້ນທາງຂຶ້ນໄປສູ່ຕະຫຼາດເຊົ້າເນາະ ຕອນນີ້ເນາະ. ກະມີແຕ່ຕິດຕາມເບິ່ງໄປພ້ອມໆກັນເລີຍເນາະ, ສຳລັບເສັ້ນທາງສາຍນີ້ເນາະ ທີ່ເຮົາຈະໄປ ຄືໄປສູ່ຫໍປະຊຸມເນາະ, ກະຄືຜ່ານທາງປະຕູໄຊໄປເນາະ. ກະເປັນເສັ້ນທາງລັດອີກເສັ້ນທາງໜຶ່ງເນາະ ທີ່ເຮົາຈະພາໄປເນາະ ສຳລັບການເດີນທາງໃນຄັ້ງນີ້ເນາະ. ຕອນນີ້ກະຍັງຢູ່ເຂດດົງປ່າລານຢູ່ເນາະ, ສຳລັບເຂດນີ້ ຫຼືວ່າຈຸດນີ້ເນາະ, ຖືວ່າລົດຫຼາຍພໍສົມຄວນເນາະ. ສຳລັບຢູ່ເຂດນີ້ກະເປັນເຂດຂອງຊຸມຊົນ ຫຼືວ່າເຂດໃຈກາງນະຄອນຫຼວງວຽງຈັນແລ້ວເນາະ, ສຳລັບຢູ່ຈຸດນີ້ກະ ຖືວ່າກ່ຽວກັບປະເພດສະມາດໂຟນເນາະ, ເປັນປະເພດເຄື່ອງໃຊ້ ເປັນໂທລະສັບອີ່ຫຍັງຢູ່ສູນ ຢູ່ຈຸດນີ້ແຫຼະເນາະ. ສຳລັບເຂດດົງປ່າລານນີ້ກະຈະເປັນສູນໃຫຍ່ຂອງແຕ່ລະສະມາດໂຟນເລີຍເນາະ, ສຳລັບຢູ່ເຂດນີ້ກະ. ເສັ້ນທາງທາງດ້ານໜ້ານີ້ ຖ້າຫາກລ້ຽວທາງກ້ຳຊ້າຍນີ້ ກໍຈະໄປສູ່ທາງສວນເຈົ້າອະນຸວົງ ຫຼືວ່າໄປສູ່ແຄມຂອງເນາະ, ໄປທາງຕະຫຼາດເຊົ້າເນາະ. ຖ້າຫາກລ້ຽວທາງກ້ຳຊ້າຍນີ້ກໍ ຖ້າຫາກໄປຊື່ໆ ກໍຈະເປັນຖະໜົນລ້ານຊ້າງເນາະ. ຖ້າຫາກລ້ຽວທາງກ້ຳຂວານີ້ ກໍຈະໄປຖະໜົນສີສັງວອນເນາະ. ມື້ນີ້ເຮົາພາໄປທາງຖະໜົນສີສັງວອນ ແລ້ວກໍລັດເຂົ້າໄປສູ່ປະຕູໄຊເນາະ ສຳລັບຈຸດທີ່ເຮົາຈະໄປ. ເສັ້ນທາງສາຍນີ້ ຖ້າຫາກເຮົາໄປຊື່ໆເລີຍ, ຖ້າຫາກເຮົາບໍ່ລ້ຽວເຂົ້າໄປຫາທາງປະຕູໄຊນີ້ ຈະໄປຊອດໃສ່ ໄປພໍ້ກັບທາດຫຼວງເນາະ, ເສັ້ນທາງສາຍນີ້ເນາະ, ແລ້ວກໍໄປຊອດໃສ່ທາງພຸ້ນ ທາງຫົວຂົວເນາະ. ແຕ່ຕອນນີ້ເຮົາລ້ຽວທາງກ້ຳຊ້າຍ ກໍຄືໄປຕັດໃສ່ທາງປະຕູໄຊເນາະ, ສຳລັບຢູ່ຈຸດນີ້ກະຖືວ່າໄດ້ຊົມເປັນບັນຍາກາດຂອງທາງປະຕູໄຊໄປພ້ອມໆເລີຍເນາະ, ແລ້ວກະຊິພາຂີ່ລົດຂຶ້ນໄປເລີຍເນາະ. ສຳລັບນະຄອນຫຼວງວຽງຈັນນີ້ ສ່ວນຫຼາຍກະຈະປູກຕົ້ນໄມ້ ເປັນຕົ້ນຟາງ ຕົ້ນຟາງເຫຼືອງ ຟາງແດງເນາະ. ສຳລັບການຮັບຊົມເບິ່ງບັນຍາກາດຢູ່ຂ້າງທາງ ກະຖືວ່າງາມ ງາມຫຼາຍເນາະ ສຳລັບແຕ່ລະເສັ້ນແຕ່ລະສາຍ. ຕອນນີ້ກະມາຮອດຢູ່ເຂດຈຸດປະຕູໄຊນະຄອນຫຼວງວຽງຈັນແລ້ວເນາະ. ສຳລັບປະຕູໄຊກະຈະຢູ່ທາງກ້ຳຊ້າຍມືຂອງເຮົາເນາະ ສຳລັບປະຕູໄຊເນາະ. ນີ້ແຫຼະເນາະ ສຳລັບປະຕູໄຊ. ກະມື້ນີ້ກະຊິພາຂີ່ລົດຈັກຊົມນະຄອນຫຼວງເປັນອີກຄັ້ງເນາະ. ຫຼືວ່າຈະຂີ່ໄປຊື່ໆ ແລ້ວກະໄປລ້ຽວທາງກ້ຳຂວານີ້ ກໍໄປຊອດໃສ່ທາດຫຼວງຄືກັນເນາະ ສຳລັບຈຸດນີ້ເນາະ. ແຕ່ຕອນນີ້ເຮົາຈະພາຂີ່ໂຄ້ງເຂົ້າໄປເນາະ ຊອຍນັ້ນໄປທາງຫໍປະຊຸມແຫ່ງຊາດເນາະ ຕອນນີ້ ໄປສູ່ຫໍປະຊຸມແຫ່ງຊາດເນາະ. ເອົາເສັ້ນກາງເລີຍເນາະ ຖ້າຫາກເມືອທາງດ້ານເໜືອນັ້ນກໍຈະໄປເສັ້ນສີບຸນເຮືອງເນາະ ໄປທາງສີບຸນເຮືອງເນາະ ທາງນັ້ນເນາະ ບ້ານສີບຸນເຮືອງເນາະ ໄປເສັ້ນທາງເໜືອ. ແຕ່ເຮົາ ຂີ່ໄປເສັ້ນກາງນີ້ເລີຍເນາະ ສຳລັບເຮົາຈະໄປສູ່ ເສັ້ນນີ້ກໍຈະໄປສູ່ທາງດອນໜູນໄປພຸ້ນແຫຼະເນາະ ໄປສະຖານີລົດໄຟກໍໄດ້ຄືກັນເນາະ ສຳລັບເສັ້ນທາງນີ້ນະ ໄປຫາສະຖານີເນາະ. ສະຖານີລົດໄຟກໍຈະຢູ່ເຂດບ້ານໄຊທານີເນາະ ນະຄອນຫຼວງວຽງຈັນ ກໍຫ່າງຈາກນີ້ກໍປະມານ 10 ປາຍກວ່າຫຼັກເນາະ ຖ້າຫາກເຮົາຈະໄປເຂດສະຖານີລົດໄຟກໍ ອາກາດຮ້ອນຫຼາຍເນາະ ສຳລັບຢູ່ນະຄອນຫຼວງວຽງຈັນນີ້ກໍຖືວ່າຮ້ອນພໍສົມຄວນເນາະ ສຳລັບການຂີ່ລົດຊົມບັນຍາກາດຢູ່ຈຸດນີ້ກໍຖືວ່າເປັນບັນຍາກາດຂອງຄົນສວຍເນາະ ຕອນນີ້ເນາະ ທີ່ເຮົາພາຂີ່ຊົມວິວນີ້ກະ ມີແຕ່ເບິ່ງໄປສອງຟາກທາງ ແລ້ວກະຮັບຊົມບັນຍາກາດໄປພ້ອມໆກັນເລີຍເນາະ. ພາມາທ່ຽວຖະໜົນເສັ້ນທາງນະຄອນຫຼວງວຽງຈັນ ຢູ່ຈຸດນີ້ກະຄືປະຕູໄຊສູ່ຫໍປະຊຸມເນາະ ຫຼວງເນາະ ຕອນນີ້ເນາະ. ດອນໜູນກະຂີ່ໄປຊື່ໆເນາະ ດອນໜູນເນາະ ດອນໜູນດົງໂດກ ໄປທາງນີ້ກໍໄດ້ເນາະ ໄປແລ້ວກໍໄປຊອດໃສ່ເສັ້ນທາງ 454 ແລ້ວກໍຂີ່ລ່ອງເນາະ ຂີ່ລ່ອງໄປທາງກ້ຳຂວາເນາະ ຖ້າຫາກຈະໄປສະຖານີລົດໄຟລາວຈີນກໍ ຖ້າຈະໄປທາງດົງໂດກກໍຄືວ່າຂີ່ລ້ຽວທາງກ້ຳຊ້າຍເນາະ ຖ້າຈະໄປທາງດອນໜູນກໍຂີ່ຊື່ໆເລີຍເນາະ. ທີ່ທາງດ້ານໜ້າທີ່ເຮົາເຫັນ ຕຶກດຳໆນີ້ກໍເປັນຕຶກທີ່ສູງທີ່ສຸດໃນນະຄອນຫຼວງວຽງຈັນ ຕອນນີ້ມີ 30 ປາຍເນາະ ແຕ່ບໍ່ຮູ້ວ່າຕອນນີ້ຊິມີຕຶກໃດທີ່ສູງກວ່ານີ້ບໍ່ ເພາະວ່າຜ່ານມາແມ່ນຕຶກນີ້ເນາະທີ່ສູງທີ່ສຸດໃນນະຄອນຫຼວງວຽງຈັນ ຕອນນີ້ກໍໃກ້ຈະສຳເລັດແລ້ວເນາະ ສຳລັບຕົວນີ້ເນາະ ກໍຄືວ່າສ້າງມາຫຼາຍປີແລ້ວເນາະ. ຍອມຮັບວ່າຮ້ອນຫຼາຍເນາະ ຢູ່ນະຄອນຫຼວງວຽງຈັນນີ້ກະ ອາກາດຮ້ອນຫຼາຍເນາະ. ລົດລາງພາຫະນະກໍຖືວ່າຫຼາຍເນາະ ສຳລັບຢູ່ນະຄອນຫຼວງນີ້ກໍຖືວ່າລົດຕິດນີ້ໜ້າຈະອັນດັບໜຶ່ງຂອງປະເທດລາວເລີຍ. ນະຄອນຫຼວງວຽງຈັນນີ້ກໍຖືວ່າເປັນເມືອງຫຼວງແດ່ເນາະ ແລ້ວກໍເຮັດໃຫ້ມີລົດຫຼາຍ ແລ້ວກໍການສັນຈອນໄປມາກໍຖືວ່າຄ່ອນຂ້າງຈະບໍ່ສະດວກປານໃດເນາະ. ແຕ່ວ່າຕອນນີ້ຖືວ່າໂລ່ງຫຼາຍເນາະ ສຳລັບເດີນທາງມື້ນີ້ເນາະ. ຖືວ່າຄັນຖ້າຫາກໄປຕອນເຊົ້າ ຫຼືວ່າໄປໂມງລ້າໂມງກາງນີ້ ຖືວ່າລົດຕິດຫຼາຍເລີຍເນາະ ນະຄອນຫຼວງວຽງຈັນ. ຕອນນີ້ກະຮອດເຂດຫໍປະຊຸມແຫ່ງຊາດແລ້ວເນາະ. ສຳລັບຄລິບນີ້ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ເນາະ. ສຳລັບຄລິບນີ້ເນາະ ກະຖືວ່າຫໍປະຊຸມແຫ່ງຊາດກະຈະຢູ່ທາງກ້ຳຊ້າຍມືຂອງເຮົາເນາະ. ນີ້ກະຍັງລໍໄຟແດງຢູ່ເນາະ. ຄລິບນີ້ກະຊິຂໍລາພຽງເທົ່ານີ້ເນາະ.